ບົດກະວີເງົາຈັນ ປະພັນໂດຍທ່ານອາຈານດາວວຽງ ບຸນນາໂຄ. ເຖິງແມ່ນວ່າທ່ານອາຈານຈະຈາກໄປ, ແຕ່ວ່າຄຸນງາມຄວາມດີ, ບົດຂີດຂຽນ ກໍຍັງເດັ່ນສະຫງ່າຢູ່ໃນຫົວໃຈ. ຈັ່ງຊັ້ນແລ້ວ ຂ້າພະເຈົ້າຂໍອະນຸຍາດນຳບົດກອນຂອງອາຈານມາເວົ້າສູ່ຟັງ. ເຊິ່ງບົດກອນດັ່ງກ່າວນີ້ຈັດຢູ່ໃນປຶ້ມເງົາຈັນເນາະ, ໃນຊຸດຂອງເງົາຈັນ. ຊົມຈັນໃນບໍ່ສ້າງຂຸມເລິກເງົາງາມ, ເປັນບັນຫາຖາມໃຈ ເຮັດຈັ່ງໃດຈຶ່ງແນມພໍ້. ມັນຄາໃຈຄືກ້າງຄາຄໍເຮັດຈໍລໍ, ເປັນຫຍັງນໍນ້ຳບໍ່ສ້າງ ໃຈເຈົ້າຈຶ່ງສ່ອງເງົາ. ຄວາມສຳເລັດໜຶ່ງນັ້ນຍາກຍິ່ງທໍລະຫົດ, ຢາດເລືອດເຫື່ອນ້ຳຕາໄຫຼ ຈຶ່ງໄຂວ່ຄວ້າເອົາມາໄດ້. ຜ່ານເວລານານເນີນ ອຸປະສັກທ້າທົດສອບ, ຂຸດບໍ່ເຖິງໂກນກົ້ນບຶ້ງ ໃສຊິພໍ້ບໍ່ມະນີເຈົ້າເອີຍ. ຫຼັງຂີ້ສີກເນົ່າເປື້ອນ ຕົມເນົ່າໝອງເໝັນ, ເກີດສ່ອງເຫັນເງົາຈັນ ໄດ້ຍິບແສງໃສເຫຼືອມ. ມັນເປັນປິດສະໜາຄຳເວົ້າ ປັດຊະຍາຫາງອຶງ, ມີຄວາມໝາຍສັ້ນຂໍຫຼອດ ແນມບໍ່ພໍ້ແມ່ນບໍ່ເຫັນ. ທາງຊີວິດໂຄ້ງຄົດຂ້ຽວ ວົນວົກທ້າວງົມ, ບໍ່ພາກພຽນອຸດສາຫະ ໝັ່ນຂະຫຍັນຂັນແຂງສູ້, ຈົກບໍ່ຂຸດດິນໄງ່ ໃສຊິເຫັນນ້ຳບໍ່. ຫຼັງຂີ້ສີກເນົ່າເປື້ອນ ຍັງມີເງົາແຈ້ງໜ່ວຍພະຈັນຫັ້ນແຫຼ້ວ.